ທັກທາຍສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ນ້ອງອາເບີຍກໍອາບນ້ຳເນາະ ພໍ່ແມ່ພີ່ນ້ອງເນາະ. ຕອນນີ້ນ້ອງອາເບີຍກຳລັງອາບນ້ຳພີ່ນ້ອງເນາະ ເພິ່ນວ່າຊິໄປກວດເນາະພີ່ນ້ອງເນາະ ໃຫ້ເພິ່ນອາບກ່ອນ ກວດລອງເບິ່ງ ບາງທີກະອັນນັ້ນ ແຕ່ວ່າກະຄິດວ່າຄັນອາບນ້ຳແລ້ວມັນບໍ່ໜາວນີ້ ຖືວ່າທຳມະດາ. ນີ້ເພິ່ນຍັງໄອຢູ່ເນາະ ພໍ່ແມ່ພີ່ນ້ອງເນາະ. ເອົ້າ ສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງອີກຄັ້ງເນາະ. ຕອນນີ້ກໍນ້ອງອາເບີຍເພິ່ນກຳລັງອາບນ້ຳຢູ່ ພໍ່ແມ່ພີ່ນ້ອງ. ກໍຄືເຫັນນ້ອງເພິ່ນໂທມາວ່າ ອ້າຍບົວພາໄປໂຮງໝໍແດ່ ເພິ່ນວ່າ ໄປກວດເບິ່ງ ພໍ່ແມ່ພີ່ນ້ອງ ວ່າພະຍາດຫຍັງແດ່ ພໍ່ແມ່ພີ່ນ້ອງ. ເພິ່ນກໍເລີຍຍັງອາບນ້ຳຢູ່ເນາະພີ່ນ້ອງ. ບ່າວບົວກໍເລີຍປິດຮ້ານພີ່ນ້ອງເນາະ ປິດຮ້ານ. ລູກຄ້າເພິ່ນກໍມາຢູ່ສອງສາມຄົນແຫຼະລູກຄ້າ ແຕ່ວ່າເຮົາກໍປິດ ເພາະວ່າເຮົາຊິປິດໃຫ້ມັນຕົງເວລາ. ໄດ້ເງິນຫຼາຍເລີຍ ເບິ່ງຊື້ແນວກິນມາ. ເພິ່ນກຳລັງຍັງອາບນ້ຳຢູ່. ເອົາ ໃສ່ຊົງໃສ່ເສື້ອກັນເນາະ ພໍ່ແມ່ພີ່ນ້ອງ. ເພິ່ນກຳລັງອັນນັ້ນ ອາບນ້ຳພີ່ນ້ອງເນາະ ອາບນ້ຳແລ້ວແລ້ວເນາະ ເຮົາຊິບໍ່ຖ່າຍ. ເອົາ ຕອນນີ້ນ້ອງເພິ່ນກະໃສ່ຊົງໃສ່ເສື້ອຮຽບຮ້ອຍແລ້ວເນາະພີ່ນ້ອງເນາະ. ເອົາ ສະບາຍດີນ້ອງເບີຍ. ສະບາຍດີ. ໂດຍ ສະບາຍດີ. ເປັນຈັ່ງໃດອາການ? ອາການຍັງ ໂອ້ ຍັງໄອເນາະ. ໄອແລ້ວຮູ້ສຶກວ່າເຈັບບໍ່ ໜ້າອົກນີ້? ແມ່ນ ເຈັບໜ້າເອິກ ແລ້ວກໍເຈັບຄໍ. ໂອ້ ໂດຍໆ ບາງທີຢ້ານແບບເຮົາຕ້ອງໄດ້ເອັກຊະເຣກ່ອນ ຫຼືວ່າກວດ ຢ້ານແບບວ່າມັນອັນນັ້ນເນາະພີ່ນ້ອງ ອັກເສບ. ເພາະເວລາເຮົາອັນນັ້ນ ເຮົາໄອແລ້ວມັນກະເຈັບ ແຕ່ວ່າກະປົກກະຕິຢູ່ແລ້ວ ເພາະວ່າບ່າວບົວກະເຄີຍຄືກັນ ໄອຈົນເຈັບ ອັນນີ້ ບາດດຽວເຈັບໜ້າເອິກນີ້ ທັງເຈັບຄໍ ແຕ່ວ່າເພິ່ນກະວາງຢາໃຫ້ເຮົາກິນແລ້ວເສັດຮຽບຮ້ອຍ. ອັນນ່າ ບໍ່ຢ້ານບໍ່ເຂັມ? ແຕ່ການຈຳເປັນກໍບໍ່ເປັນແນວຢ້ານ. ເອີ ບໍ່ເປັນຫຍັງດອກ ເຂັມມັນນ້ອຍໆນີ້ ມັນຊິໄປເຈັບຫຍັງ? ໂອ້ຍ ຍາວສ່ຳພີ້ ແທງບາດດຽວມັນກໍຊິບໍ່ ເຂັມຫຍັງຊິໄປຍາວສ່ຳພີ້ ເຂັມໜ້ອຍດຽວນັ້ນນະ. ແຕ່ວ່າເຮົາຮູ້ສຶກວ່າກະຕ້ອນກະໂຕນີ້ ກະຄືຊິ ກະບໍ່ໄດ້ຮ້ອນ ເພາະວ່າມັນກະປົກກະຕິ ຮ້ອນ ເຮົາຮ້ອນກວ່າອີກ. ແມ່ນ. ເພາະໂຕມັນກໍບໍ່ໄດ້ຮ້ອນ ແບບວ່າປົກກະຕິຢູ່ແລ້ວ. ແຕ່ວ່າຄິດເບິ່ງນ້ອງອາເບີຍນີ້ ຄືຊິເຊົາແລ້ວເນາະໄຂ້ ແຕ່ວ່າຍັງເຫຼືອແຕ່ເຈັບໜ້າເອິກ ແລ້ວກະເຈັບຄໍ ແລ້ວກະໄອພີ່ນ້ອງເນາະ. ໂດຍ ຈັ່ງໃດ ໄປບໍ່? ໄປເນາະ ໄປພີ່ນ້ອງ ໄປກວດເບິ່ງ. ແມ່ນ ເພາະວ່າ ແຕ່ວ່າຕາມທີ່ເຮົາເບິ່ງອາການຂອງນ້ອງເພິ່ນນີ້ ບ່າວບົວກໍເຄີຍເປັນຄືກັນ ແບບວ່າ ອັນນ່າ ເຈັບຄໍ ແລ້ວກໍເວລາເຮົາໄອນີ້ກໍເຈັບໜ້າເອິກ. ແມ່ນ. ໄປ ຕຽມໂຕ. ໂດຍ ແດງເນາະ ເຂົາວາງຢາປຶບ ເຮົາ ກະແບບບໍ່ ກະຄືວ່າແຫຼະ ນ້ອງມັນກະຍັງບໍ່ນັ້ນເນາະ ກະຍັງແບບວ່າເຊົາໆນີ້ ໜ້າກະບໍ່ສົດໃສພີ່ນ້ອງ. ອັນນີ້ກະ ເອົາ ສະບາຍດີ. ບ່າວບົວເນາະ ແລ້ວກະທາງອ້າຍນ້ອຍເພິ່ນ ພີ່ນ້ອງ ບ່າວບົວບ້ານນາບໍ່? ໂດຍ. ໂອ້ ບ່າວບົວບ້ານນາ ອັນນີ້ບ່າວນ້ອຍກໍຊິປ່ຽນແລ້ວ ບ່າວນ້ອຍໄຮ່ນາ. ສະບາຍດີນ້ອງເອີຍ. ໂອ້ ໂຕເນາະພີ່ນ້ອງ ເປັນໄດ້ ຫາກະພັກໄຂ່ແລ້ວເນາະ. ແມ່ນ. ເມື່ອກີ້ນີ້ພັກໄຂ່ພີ່ນ້ອງ ແລ້ວກໍແມ່ນບອກ ແລ້ວບໍ່ຢາກອອກ ເປັດບໍ່ ຫຼືວ່າໄກ່? ເນາະ ໄກ່ນະ. ສະບາຍດີເດີ ກຳລັງກິນເຂົ້າເນາະ. ກຳລັງວ່າຊິພານ້ອງເບີຍເພິ່ນໄປເຂົ້າສູ່ສວນລວມກ່ອນພີ່ນ້ອງເນາະ. ໂດຍ. ໄປກວດເບິ່ງກ່ອນວ່າເປັນຫຍັງ ເປັນໄຂ້ຫຍັງເນາະ. ມື້ນັ້ນແຫຼະພີ່ນ້ອງ ເພິ່ນລົງໄປຫາມນ້ຳ ບໍ່ແມ່ນຫາມນ້ຳ ແກ່ນ້ຳ. ໂອ້ ເພິ່ນ ລົງໄປແກ່ນ້ຳ ແກ່ໃນແມ່ນແຫຼະ. ໂອ້ ຕາກແດດ ໃຫ້ອັນນ່າ ໃຫ້ອ້າຍແກ້ວອັນນັ້ນບໍ່? ແມ່ນໆ ເພິ່ນທາງນ້ຳສ້າງ ທາງນ້ຳສ້າງເນາະ. ໂອ້ ແມ່ນ ເຈາະນ້ຳບາດານເນາະ ແມ່ນ ພໍ່ແມ່ພີ່ນ້ອງ. ເພິ່ນຂັບລົດ ໂດຍ. ຂັບລົດທັງປີ້ນ ຂັບລົດທັງປີ້ນ ໄປໄດ້ອາການ ໂອ້ ໂຕ ອາການຍັງໄອຢູ່ເນາະ. ໂດຍ. ໄອໄປໄດ້ ເຈັບ ເຈັບເອິກຢູ່ບໍ່ ໄອ? ເພາະວ່າເພິ່ນວ່າເຈັບເອິກແລ້ວກະເຈັບຄໍ. ຮູ້ຢູ່ບໍ່ ຈື່ຢູ່ບໍ່ ຈັກມື້ແລ້ວຈະເປັນໄຂ້ມາ? ສາມມື້. ສາມມື້ແລ້ວວະ? ນຳໄປເປາະເທາະເປາະໝໍ ໄປຫາໝໍ. ມີແຕ່ເຮົາພາໄປເພິ່ນເນາະ. ແມ່ນໆ ເພາະວ່າມັນຈະຄ່ຳແລ້ວ ເພາະວ່າມີແຕ່ ກໍນັ້ນແຫຼະນະ ເພິ່ນທັນໄດ້ປິດບໍ່ ບໍ່ບົວ? ຍັງ. ຍັງບໍ່ປິດບໍ່ ຊ່ຳນີ້? ໂດຍ ຍັງ ໄປ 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 ຢ້ານເພິ່ນປິດເນາະ. ເສຍເວລາ. ໄປພີ່ນ້ອງ. ເອົາເຂັມສ່ຳແຂນເດີ ຈັ່ງເຊົາໄວເດີ ຍັງດີເລີຍເນາະ. ໄປ ໄປພີ່ນ້ອງເນາະ ເຮົາກະຊິ ຕອນນີ້ເຮົາກະມາກວດນ້ອງອາເບີຍ ແຕ່ວ່າກະເພິ່ນບໍ່ໃຫ້ຖ່າຍ ກໍເລີຍເຮົາບໍ່ຖ່າຍເນາະ ພໍ່ແມ່ພີ່ນ້ອງເນາະ. ແຕ່ກະເຈາະເລືອດເບິ່ງແລ້ວເນາະ ຕອນນີ້ກະຜົນກວດເນາະ ພໍ່ແມ່ພີ່ນ້ອງເນາະ ກະເພິ່ນບໍ່ໃຫ້ຖ່າຍເນາະ ພໍ່ແມ່ພີ່ນ້ອງ. ບັນຍາກາດໃນຕະຫຼາດກໍຊິປະມານນີ້ ພໍ່ແມ່ພີ່ນ້ອງເນາະ. ຕອນນີ້ເຮົາກໍມາກວດນ້ອງເພິ່ນແລ້ວເນາະ ແຕ່ວ່າກໍຖ້າຜົນກວດຢູ່ພີ່ນ້ອງ ເພາະວ່າທາງຄລີນິກເພິ່ນບໍ່ອະນຸຍາດໃຫ້ຖ່າຍພີ່ນ້ອງເນາະ ກໍເລີຍບໍ່ຖ່າຍເນາະ. ຕອນນີ້ເຮົາກໍຢູ່ໃນຕະຫຼາດເນາະ ພໍ່ແມ່ພີ່ນ້ອງເນາະ ກໍຄິດວ່າຖ່າຍກໍຄືຊິບໍ່ເປັນຫຍັງດອກ ເພາະວ່າເຮົາຊ່ວຍເຫຼືອຄົນທຸກຍາກຢູ່ນັ້ນ ແຕ່ກໍບໍ່ເປັນຫຍັງພີ່ນ້ອງເນາະ. ບັນຍາກາດເນາະ ພໍ່ແມ່ພີ່ນ້ອງ ນີ້ບັນຍາກາດໃນຕະຫຼາດເນາະ. ໂອ້ ຟ້າເຫຼື້ອມເມິບໆຢູ່ນະ ຕ້ອງໄດ້ປິດ. ຕອນນີ້ກະລໍຜົນກວດຂອງນ້ອງອາເບີຍພີ່ນ້ອງເນາະ ເຮົາກະ ເພິ່ນບໍ່ອະນຸຍາດກໍຄືເຮົາບໍ່ຖ່າຍເລີຍ ພໍ່ແມ່ພີ່ນ້ອງ. ໄປເບິ່ງເພິ່ນເຮັດຮ້ານບໍ່? ເຮັດຫຍັງ? ໂອ້ ໜ້າຈະຄົມເພິ່ນຢູ່ຕົວະຊັ້ນນະ. ເປັນຈັ່ງໃດລະ ຄືວ່າ ສອງອາຊີບ ຢູທູບເບີ ແລ້ວກະ ເຮັດຈັ່ງໃດຊັ້ນເນາະ. ແມ່ນ ຄົນເຮົາກໍຕ້ອງເຮັດສອງອາຊີບ. ໂດຍ ໂອ້ ກຳລັງຊິເປີດຮ້ານເນາະ. ໂອ້ ຄັກໄດ້ເຢັນເລີຍເນາະພີ່ນ້ອງ. ໂອ້ ບ່າວບົວ ຂ້ອຍເຫັນແລ້ວໃນຜັກ. ໂອ້ ນີ້ເດ້ເພິ່ນຂາຍເດ້. ຫຼັງຈາກຈົບພາລະກິດແລ້ວ ອັນ ຂ້ອຍຊິຊື້ໃນຜັກ. ໂອ້ ຊື້ໄປປູກເຮືອນນະ ອາເບີຍ ບ່າວແກ້ວ. ໂອ້ ພີ່ນ້ອງ ອາເບີຍເພິ່ນມີແລ້ວບໍ່ເນາະ? ດີໆໆໆ ອ້າຍ ເພາະວ່າເຮົາປູກເຮົາກໍກິນເອງແມ່ນບໍ່? ແມ່ນ ໆ ໂດຍ ເບິ່ງມີຫຍັງແດ່ ດຽວຊິມາເບິ່ງເນາະ. ອ້າຍນ້ອຍເພິ່ນເນາະ ບໍ່ເນາະ. ທາງໜ້ານີ້ ຊ່າງຕັດຜົມເພິ່ນວ່າຈັ່ງໃດ ປົກໜ້າຢູ່ບໍ່? ໂອ້ ພໍດີໄດ໋ ບໍ່ໄດ້ປົກ ຈຽນອອກຈັກໜ້ອຍໜຶ່ງເນາະ. ແມ່ນ ຕ້ອງໄດ້ຈຽນອອກໜ້ອຍໜຶ່ງ. ຄືຈັ່ງຄືມີຕັດນ້ຳຢູ່ອະ. ດັບເລີຍ ໄຟດັບ ດັບໄຟ ໄຟດັບ. ອໍ ຜູ້ນີ້ຈະມີແບັດສຳຮອງ ສຳຮອງຮຽບຮ້ອຍ. ຕັດເນາະ ມັນແຍ່ເນາະ. ອັນນີ້ກໍຄືຮ້ານ ທາງຮ້ານອ້າຍຊິຂາຍຫຍັງນີ້? ຂາຍນ້ຳປັ່ນບໍ່ອ້າຍ? ໂອ້ ດີໆໆ ຄັກເດ້ ເພາະວ່າ ໂດຍ ໂອ້ ເຂົາເບິ່ງເຂົາກະມາຊື້ນຳເດ້ ເພາະວ່າ ແມ່ນ ເຂົາເຫັນເຂົາກໍມາຊື້ເນາະ ພໍ່ແມ່ພີ່ນ້ອງ. ເພິ່ນຊິຂາຍນ້ຳປັ່ນເນາະ ພໍ່ແມ່ພີ່ນ້ອງເນາະ. ໂອ້ ຄັກເດ້ ເພາະວ່າມັນກະທຳເລດີເນາະ ທາງນີ້ມັນກະເປັນ ອັນນັ້ນມັນກະຕະຫຼາດເນາະພີ່ນ້ອງເນາະ ຈຸດສຸມພີ່ນ້ອງ. ຮຽບຮ້ອຍ ຮຽບຮ້ອຍ. ໂອ້ ຈັ່ງໃດອ້າຍຊິຊື້ນີ້ວະ? ອັນນີ້ເປັນບົວລະພາ ຫຼືວ່ານາງຕູ້ອັນນີ້ນະ? ເບິ່ງດູ ຄືບໍ່ມີຊື່ ມີ ໄປຖາມເພິ່ນດູ. ອັນນີ້ບົວລະພາ ບົວລະພາ ບົວລະພາເນາະ. ໃຊ່ ຜັກນາງຕູ້ຢູ່ໃສເດ້ບັດນີ້ເນາະ? ນາງຕູ້ວ່າ ເອົ້າ ຈະໄວ້ໃສບັດນີ້? ຜັກນາງຕູ້ຈະຢູ່ແຄ່ໃດ? ບໍ່ມີຕິບໍ່? ບໍ່ມີເນາະ. ຜັກນາງຕູ້ ຄັກໄດ໋ພໍ່ແມ່ພີ່ນ້ອງເນາະ ເພາະວ່າຕະຫຼາດນີ້ມັນກະມີທຳເລດີພີ່ນ້ອງ ຜູ້ໃດເປີດຮ້ານກະຖືວ່າໂອເຄເລີຍ. ແຕ່ວ່າເຮົາກະ ຮ້ານຂອງເຮົາກໍຄືເຮົາບໍ່ໄດ້ເປີດທາງນີ້ເນາະພີ່ນ້ອງ. ຄັນເປີດທາງນີ້ນີ້ ໂອ້ ທຳເລດີພີ່ນ້ອງ ແຕ່ວ່າເຮົາກໍບໍ່ມີດິນຊິຢູ່ເນາະ ພໍ່ແມ່ພີ່ນ້ອງເນາະ. ຄັນມີດິນນີ້ກໍຖືວ່າ ອ້າຍຄິດວ່າຄັນວ່າເຮົາເປີດຮ້ານນີ້ ຄິດວ່າທຳເລດີທາງນີ້ເນາະ. ແມ່ນໆ ເພາະວ່າ ເໝາະສົມດີ ເໝາະສົມດີເນາະ. ແມ່ນໆ ແຕ່ວ່າເສຍດາຍເຮົາບໍ່ມີດິນ ຄັນວ່າມີດິນ ໂອ້ ເປີດຮ້ານນີ້ກໍເຮັງໆປັງໆແລ້ວນະ. ເພິ່ນບໍ່ເຊົ່າ ເພິ່ນບໍ່ໄດ້ເຊົ່າທີ່ ເຊົາ ເຊົາເບິດແຫຼະ ທາງນີ້ແມ່ນເຊົາເບິດ. ຍັງບ່ອນນີ້ເດ້ນີ້. ໂອ້ ບໍ່ໄດ້ເດ້ນີ້ ທາງແຍກເລີຍເນາະ. ທາງແຍກ ແລ້ວກະມັນເປັນ ເຂົາເອີ້ນວ່າຄິວລົດຫັ້ນນະ. ເອົາ ບ່ອນນີ້ເຮັດບໍ່ໄດ້ບໍ່ ບ່ອນເຮັດຮ້ານຄ້າ ບໍ່ໄດ້ ເພາະວ່າຄິວເພິ່ນເດ້ ຄິວລົດແລ້ວ. ໂອ້ ຄິວລົດບໍ່ນີ້? ແມ່ນ. ໂອ້ ບໍ່ໄດ້ ເຮົາຕ້ອງໄດ້ໄປເຊົ່າຢູ່ທາງພຸ້ນພີ່ນ້ອງ. ແຕ່ວ່າຄິດວ່າເຮົາບໍ່ຈຳເປັນຕ້ອງໄປເຊົ່າ. ໂອ້ ເອົາເບີຍອອກແລ້ວບໍ່? ໄປ ຈັ່ງໃດ ເບີຍອອກແລ້ວບໍ່? ໄປ ອອກແລ້ວ. ໄປເບິ່ງ ໄປເບິ່ງ. ເປັນແນວໃດເບີຍ? ເຈັບບໍ່ ເຈາະເລືອດ? ເຈັບເຕີບ. ຢູ່ໃສ ຢູ່ໃສ? ຢູ່ໃສ ເຈາະໃນສາຍເລືອດນະ? ເອີ ເພິ່ນເຈາະໃນນີ້ ພໍ່ແມ່ພີ່ນ້ອງເນາະ ເພິ່ນເຈາະເນາະ ເພາະວ່າບ່າວບົວສັ່ງໃຫ້ເຈາະເລີຍພີ່ນ້ອງເນາະ. ບໍ່ຈຳເປັນຕ້ອງຫຍຸ້ງຍາກເນາະ ຈັດເລີຍ. ກະເຈັບບໍ່? ກະເຈັບເຕີບແຫຼະ. ໜ້ອຍດຽວກໍວ່າຊິເຈັບ. ໄດ້ບໍ່ສ່ຳແມງງາຕອດ? ບໍ່ພໍ. ໂອ້ ກ້ອງມົວໆຢູ່ ພໍ່ແມ່ພີ່ນ້ອງເນາະ. ເຜັດໆໆ. ໂອ້ ໄດ້ເລື່ອງ ໂອ້ ຫຼໍ່ຂຶ້ນ. ມີແຕ່ຕອນນີ້ກະຄືເຮົາຖ້າຢາພີ່ນ້ອງ ຖ້າເພິ່ນອັນ ນັ້ນ ຕອນນີ້ກະເປັນເວລາລໍຖ້າຢາເນາະ. ແມ່ນ ເພິ່ນ ເພາະວ່າເພິ່ນຈະວາງໃຫ້ ເພາະວ່າເຂົາວ່າເປັນອັນນ່າ ເປັນອາໄມດານວະ ອາໄມດານຂຶ້ນ ເພິ່ນວ່າມັນເປັນ. ເພິ່ນວ່າໃດໆ ບ່າວເບີຍ? ໄຂ້ມັນ ໄຂ້ນັ້ນແຫຼະ ໄຂ້ອັກເສບ. ກະ ເອີ ໄຂ້ອັກເສບ ແລ້ວກະອາໄມດານຂຶ້ນ ແລ້ວເພິ່ນກະອັນນັ້ນ ຕາມໄດ້ຍິນໝໍເພິ່ນເວົ້າ. ທ່ານໝໍເພິ່ນ ໂດຍ ຄໍອາໄມດານຂຶ້ນ ຄໍອັກເສບ. ແມ່ນ ບໍ່ມີໄຂ້ຍຸງ ບໍ່ມີໄຂ້ຍຸງ. ມີແຕ່ໄຂ້ຫວັດ ໂດຍ ໄຂ້ທຳມະດາເນາະ. ແມ່ນ. ໂອ້ ຄິດວ່າເປັນໄຂ້ຍຸງພີ່ນ້ອງເນາະ. ເປັນຫຍັງດອກ ໂຕນ້ອຍໆໜຶ່ງ ໄຂ້ຍຸງ ເປັນໄຂ້ຊ້າງ ໂດຍ ບໍ່ຢ້ານຢູ່. ກະໄດ້ຍິນນ້ອງເພິ່ນໂທວ່າ ອ້າຍບົວນະ ມາສົ່ງເຮົາມາກວດແດ່ ເຮົາກໍເລີຍປິດຮ້ານ ກໍເລີຍໄປ. ອໍ ຄັນຊັ້ນກະລູກຄ້າເພິ່ນກໍມາຢູ່ເດ້. ແຕ່ວ່າເຮົາກໍປິດໄປກວດນ້ອງເພິ່ນກ່ອນເນາະ. ລູກຄ້າທາງບ່າວບົວກໍມາຢູ່ເນາະ. ໂດຍ ວ່າຊັ້ນຊະເນາະ. ໂດຍ ເຮົາກໍເລີຍວ່າມື້ອື່ນກັນເດີວ່າ ຂໍໂທດຫຼາຍໆເນາະ ເຮົາກໍຂໍໂທດທາງລູກຄ້າເພິ່ນ. ໂດຍໆ ເພິ່ນກໍວ່າບໍ່ເປັນຫຍັງ. ດຽວຈັກມື້ຂ້ອຍກໍຊິໄປຕັດຜົມນຳບ່າວບົວເດີ. ໂດຍ ໄດ້ໆໆ ດຽວຊິຈັດໃຫ້. ໃສ່ເງິນບາດບໍ່? ບັດແລ້ວຊິມາຈ່າຍ. ຕັດຟຣີບໍ່ ຫຼືວ່າແນວໃດ? ຟຣີກໍໄດ້. ໂອ້ ຟຣີກໍໄດ້. ໂດຍ ຄືທາງນ້ອງອາເບີຍນີ້ໄປຕັດແລ້ວຟຣີເນາະ. ຟຣີຕະຫຼອດເລີຍ. ແລ້ວກໍລູກໄອ້ແກ້ວ ທາງຄອບຄົວໄອ້ແກ້ວໄປຕັດແລ້ວ ອັນນີ້ຟຣີເລີຍເນາະ. ເປັນຈັ່ງໃດ ຮູ້ສຶກດີຂຶ້ນແລ້ວບໍ່ ຖືກເຂັມ? ເປັນຈັ່ງໃດ ຄືນັ້ນບັດນີ້ ເອົ້າ ເຈາະເລືອດບໍ່ຖືກເບື້ອງບໍ່? ເຈາະເລືອດບໍ່ຖືກ ແຕ່ວ່າເບິ່ງນ້ອງເພິ່ນກໍໄຄໆແດ່ເນາະ ພໍ່ແມ່ພີ່ນ້ອງ. ເອົ້າ ຖ້າກ່ອນຈັກຄາວໜຶ່ງເນາະ ພໍ່ແມ່ພີ່ນ້ອງ. ຊື້ຢາເອງນີ້ບໍ່ລົງເລີຍແມ່ນບໍ່? ບໍ່ລົງເລີຍ. ໄປຊື້ຢາກິນເອງນີ້ ຄື ແຕ່ວ່າກໍລົງຢູ່ເດ້. ລົງຢູ່ບໍ່ໜ້ອຍໜຶ່ງ? ແຕ່ວ່າເຮົາເບິ່ງ ເຮົາສັງເກດອາການຂອງນ້ອງນີ້ໜ້າຈະລົງ ແຕ່ວ່າລົງ ກໍຄືຕາມເບິ່ງຫັ້ນ ນ້ອງຍັງແບບວ່າໄອ ແລ້ວກໍເຈັບເອິກ ແລ້ວກໍເຈັບຄໍເພິ່ນວ່າ. ແຕ່ວ່າໄຄແນ່ ແຕ່ວ່າຍັງເຈັບຄໍ ຍັງມີຄີງໄຂ້ຢູ່. ແມ່ນ. ເລີຍແບບມາໃຫ້ມັນຫາຍຊ່ວງຫາຍເຊົາເລີຍ ຫາຍຂາດຫາຍຫາຍເລີຍເນາະ. ໂດຍ. ໂອເຄ ໂອເຄ ດຽວໄປຮອດເຮືອນຮອດຊານ ດຽວຈະເບິ່ງຢາກັນນຳກັນເນາະພີ່ນ້ອງ ເພິ່ນແຕ່ງກິນຈັ່ງໃດຈັ່ງໃດ. ໂອເຄ ໄປພີ່ນ້ອງ. ເຊົ້າແລງ ລ້າງອາຫານ ແນວລະເມັດເນາະ. ແນວລະເມັດ ແນວລະເມັດ ທຸກຢ່າງ. ກິນຕອນໃດກໍໄດ້ບໍ່ໂຕນີ້? ໂຕນີ້ກິນຕອນໃດກໍໄດ້ເນາະ. ໂອເຄ ຂອບໃຈຫຼາຍໆເດີ. ໂອ້ໂຫ ໂອເຄພີ່ນ້ອງເນາະ ຕອນນີ້ເຮົາກໍ ປາຟ້າເລີຍ ຕາຍຄໍລໍບໍ່ກຸ້ມເລີຍເນາະພີ່ນ້ອງ. ຕອນນີ້ເຮົາກໍພານ້ອງອາເບີຍພີ່ນ້ອງ ກໍຄືລາກຕາມເລີຍ ລາກຕາມເລີຍເນາະພີ່ນ້ອງ. ທາງແວ່ເຂົ້າຂອງເຮືອນນ້ອງອາເບີຍພີ່ນ້ອງເນາະ. ໂອ້ ມືດເລີຍພີ່ນ້ອງ. ລາກຕາມເນາະ ແລ້ວກໍໃຫ້ບ່າວນ້ອຍ ແລ້ວກໍນ້ອງເບີຍ ເອົາໄປກວດເພິ່ນແລ້ວເນາະ. ແລ້ວກໍເພິ່ນກໍ ທ່ານໝໍເພິ່ນກໍວາງຢາໃຫ້ແລ້ວເນາະ. ໂອ້ ໂອ້ ໄປຮອດແລ້ວ. ເປັນເສົາໄຟຂອງນ້ອງອາເບີຍເພິ່ນ. ໂດຍ. ສະບາຍດີເສົາໄຟຈັ່ງໃດເນາະ. ໂອ້ ໄດ້ແລ້ວບໍ່ນີ້? ສະບາຍດີ. ໂອ້ ເສົາໄຟຂາວເລີຍເນາະ. ເຮີ້ຍ ເປັນຫຍັງດອກ ເພາະວ່າເຮົາອັນນ່າປິດເຄື່ອງບິນ ແລ້ວມັນກໍບໍ່ມີຫຍັງດອກ. ຫ້ວຍ ຫ້ວຍ ໃຈເຢັນເດີ. ໂອ້ ຄັນນີ້ບໍ່ມີດັບ ໄຟເຮົາໃສ່ເດ້. ບໍ່ມີດັບເນາະ ໄຟໂຕນີ້. ໂອ້ ຂອງແທ້ນີ້ ໂຕນີ້. ເອົາມາຮອດແລ້ວ ເອົາມາຮອດຈອດເທິງ. ໂອ້ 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 ຫ້ວຍ ຫ້ວຍ ໄປໄດ້. ບໍ່ຫຍັງດອກ. ເອົາ ຖ່າຍໄວ້ ຕິດຖ່າຍຣີບອັນນັ້ນເນາະ. ມາ ມາ ມານັ່ງພີ້ກໍໄດ້. ປິດເຄື່ອງ. ໃສ ຢູ່ໃສກົບເປັດ? ໄປຫາ ເບິ່ງດູ. ໂອ້ ໄດ້ບໍ່? ເອົ້າ ໄປ ໂອເຄເນາະ ເປັນຈັ່ງໃດເວີຍ ຫັ້ນນະ ເຈາະເລືອດ ອັນນັ້ນດີແລ້ວບໍ່? ເຮົາເຈາະເລືອດເຈັບບໍ່? ກໍເຈັບ. ໂດຍ ເພາະວ່າ ອັນນັ້ນ ທ່ານໝໍເພິ່ນກໍວາງຢາໃຫ້ແລ້ວເນາະ ພໍ່ແມ່ພີ່ນ້ອງເນາະ. ກໍຄືລາຄາຢານີ້ກໍຄື 85,000 ກີບເນາະ ເພິ່ນວ່າ ເອີຍ 35 ແລ້ວກະໂຕເພິ່ນກວດຫັ້ນ 50 ເນາະ. ໂດຍ ກໍຄືຊິປະມານນີ້ ພໍ່ແມ່ພີ່ນ້ອງເນາະ ເພິ່ນກວດ ແຕ່ຊິກິນເທື່ອດຽວຈັກລະໄດ້. ບໍ່ ສົ່ງເທື່ອລະເຄິ່ງໜຶ່ງເນາະ ແລ້ວກະອັນນີ້ກິນແນວລະເມັດທຸກຢ່າງເລີຍ ອັນນີ້ເດີ ທ່ານໝໍເພິ່ນ ອັນນ່ະ ບອກແລ້ວເນາະ ພໍ່ແມ່ພີ່ນ້ອງ. ເປັນຈັ່ງໃດ ບໍ່ຖ່າຍແລ້ວບໍ່? ໂອ້ ໂອ້ ກໍບໍ່ຕ້ອງໃສ່ນ້ຳເລີຍເນາະ ຫຍ້ຳໝົດເລີຍ ມັນຊິເຊົາ. ເອົາ ໂຊຢາເບິ່ງດູ ຊິເຮັດໂປຣຄລິບ. ຊິຫຍ້ຳເບິດເລີຍ. ເບິ່ງ ໂຊຢາເບິ່ງດູ ຊິເຮັດໂປຣຄລິບນີ້. ໄດ້ເລື່ອງ ໜຶ່ງ ສອງ ສາມ ໂອເຄເນາະ ພໍ່ແມ່ພີ່ນ້ອງເນາະ. ຕອນນີ້ເຮົາກະຄືໄປກວດນ້ອງອາເບີຍແລ້ວເນາະ ອ້າຍເນາະ. ເພາະວ່າກະເພິ່ນວ່າກະ ອັນ ອາມິດານຂຶ້ນໜ້ອຍໜຶ່ງ ເພິ່ນວ່າ. ແມ່ນໆໆ. ເພາະວ່າອັນນັ້ນເພິ່ນວ່າໄຂ້ເລືອດອອກກະບໍ່ມີເນາະ. ທ່ານໝໍເພິ່ນວ່າໃຫ້ ພໍ່ແມ່ພີ່ນ້ອງ. ອັນນີ້ຄ່າຢານີ້ເທົ່າໃດບໍ່ບົວ? ຄ່າຢານີ້ກະຄື 35 ເພິ່ນ ທ່ານໝໍ. ແມ່ນບໍ່? ໂດຍ ຄ່າກວດເລືອດ ເຈາະເລືອດນະຄື 50 ພັນ. ພໍດີ ກໍລວມ ຫ້າ ຫົກ ເຈັດ ແປດ 85 ບໍ່? ໂດຍ. ອັນນີ້ເປັນອັນເງິນທາງບ່າວບົວບໍ່? ໂດຍ. ຫຼືວ່າທາງຜູ້ໃຫຍ່ໃຈດີເລີຍຈັ່ງໃດ? ເງິນທາງບ່າວບົວ. ໂອ້ ທາງບ່າວບົວ ໂດຍ ອອກໃຫ້ເອງເນາະ. ໂດຍ ເພາະວ່າກະ ນ້ອງເພິ່ນກະບໍ່ມີເງິນເນາະ. ແມ່ນໆໆໆ. ໂດຍ ກໍເລີຍບ່າວບົວໄປກວດເລີຍພີ່ນ້ອງ ເພາະວ່ານ້ອງເພິ່ນໂທມາວ່າ ອ້າຍບົວມາກວດ ອັນນ່າ ພາໄປກວດແດ່ ເພິ່ນວ່າ. ເຮົາກໍເລີຍໄປເລີຍ ໂອ້ ປິດຮ້ານເຮົາກໍໄປ. ແມ່ນບໍ່? ໂດຍ. ເອົາ ຂອບໃຈທາງບ່າວບົວຫຼາຍໆເດີ. ໂດຍ ຈັ່ງໃດຂອບໃຈຄືກັນເນາະ. ໂດຍ ພາທາງນ້ອງອາເບີຍເພິ່ນໄປກວດເນາະ ພີ່ນ້ອງເນາະ. ໂດຍ. ຫາອອກຊ່ອຍບໍ່? ບໍ່ເປັນຫຍັງດອກ. ໂດຍ ເພາະວ່າເຮົາກະຊ່ອຍເຫຼືອກັນເນາະ ພີ່ນ້ອງເນາະ. ອໍ ຊ່ອຍເຫຼືອຄົນລະເລັກລະນ້ອຍເນາະ. ໂດຍ ຄົນລະເລັກຄົນລະນ້ອຍເນາະ. ກະເຮົາກະຊິໄດ້ປິດແລ້ວເນາະ ເພາະວ່າຜ້າເຫຼື້ອມເຮົາກະຢ້ານເນາະ. ໂດຍ ເອົ້າ ໄປກ່ອນເດີ. ສຳລັບຄລິບນີ້ເຮົາກໍຊິຈົບໄວ້ສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ ກໍຢ່າລືມຝາກກົດໄລກົດຕິດຕາມໃຫ້ແດ່ເດີ ພໍ່ແມ່ພີ່ນ້ອງເນາະ. ເອົ້າ ເບີຍ ສະບາຍດີ ສະບາຍດີ ສະຫວັດດີເດີ. ໂດຍ ເອົ້າ ສະບາຍດີ ໄປກ່ອນເນາະ ໄປ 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 ໂອ້ ເປັນຕາຢ້ານ.